ສະບາຍດີທຸກຄົນ, ຂ້ອຍຊ່າງໂຍ ຊ່າງກີຕາ. ມື້ນີ້ເຮົາກໍຈະມາເປີດໃຈເລົ່າເຖິງທີ່ມາທີ່ໄປຂອງຂ້ອຍເນາະ, ກວ່າຈະມາຮອດປັດຈຸບັນນີ້ກໍບໍ່ແມ່ນເລື່ອງງ່າຍເນາະ. ກໍມີຫຼາຍໆຄົນ FC ຄອມເມັນຖາມກໍເຂົ້າມາວ່າ ເຮັດແນວໃດຈຶ່ງມາເຮັດກີຕາ, ເປັນແນວໃດ, ເລີ່ມຕົ້ນແນວໃດ, ເລີ່ມຕົ້ນຈາກຫຍັງແດ່ ແລະ ຕ້ອງເຮັດແນວໃດແດ່. ອັນນີ້ຂ້ອຍຈະເລົ່າຕັ້ງແຕ່ເລີ່ມແລກໆເລີຍນະທຸກຄົນນະ. ເລີ່ມແລກໆກໍຄືຄວາມມັກໃນການຫຼິ້ນກີຕາ ແລ້ວກະມີຄວາມຄິດທີ່ຢາກຈະເຮັດກີຕາດ້ວຍຕົວເອງ, ເພາະວ່າເຮົາບໍ່ມີຄວາມສາມາດໃນການທີ່ຈະໄປຊື້ກີຕາໂຕງາມໆ ລາຄາແພງໆ ທີ່ເຮົາຢາກໄດ້ນະ. ອັນນັ້ນເປັນຈຸດເລີ່ມຕົ້ນ ແລ້ວກະຂ້ອຍກະເລີ່ມສຶກສາກ່ຽວກັບການເຮັດກີຕາ ວິທີການນີ້ນະທຸກຄົນນະ. ອັນນີ້ເຮົາມາເວົ້າໃນມຸມມອງແບບຄົນທຳມະດາທົ່ວໄປ, ຄືແບບຂ້ອຍນີ້ກໍຄືຄົນຫາເຊົ້າກິນຄ່ຳ, ຖານະບໍ່ໄດ້ດີຫຼາຍເນາະ, ກະພໍມີຢູ່ມີກິນແບບຊາວບ້ານຄົນລາວເຮົາທົ່ວໄປນີ້ນະ, ພໍມີຢູ່ມີກິນນີ້ແຫຼະ, ບໍ່ມີຕົ້ນທຶນ, ບໍ່ມີອີ່ຫຍັງ, ບໍ່ມີເງິນມີຄຳຫຼາຍເນາະ. ເຮົາມາເວົ້າໃນມຸມມອງແບບນີ້ເນາະ, ສຳລັບຄົນທຳມະດາທົ່ວໄປເນາະ ທີ່ມີຄວາມຝັນເດີທຸກຄົນເດີ, ທີ່ມີຄວາມຝັນທີ່ຢາກຈະເຮັດເນາະ, ທີ່ເຫັນຂ້ອຍເຮັດແລ້ວຄິດຢາກຈະເຮັດນະ. ດຽວເຮົາມາຟັງກັນວ່າຂ້ອຍເລີ່ມຕົ້ນເຮັດແນວໃດ. ຂ້ອຍເລີ່ມຕົ້ນສຶກສາປະມານ 8-9 ປີແລ້ວ, 8-9 ປີກວ່າໆແລ້ວ. ນັບແຕ່ນັ້ນມາຈົນຮອດປັດຈຸບັນນະທຸກຄົນນະ, ຂ້ອຍເລີ່ມສຶກສາຊ່ອງທາງອອນລາຍນະ. ແຕ່ກ່ອນກໍບໍ່ຄ່ອຍມີນະ ຊ່ອງທາງອອນລາຍກ່ຽວກັບການສຶກສາເຮັດກີຕາ, ແຕ່ວ່າມັນຈະມີໜັງສື, ຂ້ອຍຈະອ່ານໃນໜັງສື, ຈະຫາຊື້ໜັງສື ແລ້ວກະກັບກີຕາໜ່ວຍໜຶ່ງເລີຍນະ, ໜ່ວຍໜຶ່ງທີ່ຂ້ອຍສະຫຼະ ກໍຄືກີຕາທີ່ຂ້ອຍຊື້ປະມານ 4,000 ກວ່າບາດນະ. ຂ້ອຍມາຊຳແຫຼະອອກເນາະ, ແກະອອກເລີຍ ກໍຄືເພເລີຍນະ ສຳລັບກີຕານະ, ເພື່ອທີ່ຈະສຶກສາຫາຂໍ້ມູນກ່ຽວກັບວິທີການປະກອບ. ຕອນນັ້ນຍັງບໍ່ຮູ້ຫຍັງເລີຍນະ. ຫຼັງຈາກທີ່ແກະອອກມາແລ້ວ ເຮົາກໍໄດ້ສຶກສານະ, ກີຕາໂຕນັ້ນມາ ກໍຖືວ່າໃຫ້ຄວາມຮູ້ຫຼາຍເຕີບ. ເວົ້າງ່າຍໆຄືຮູ້ເລື່ອງໂຄງສ້າງ, ການວາງຕຳແໜ່ງຫຍັງຕ່າງໆນະ, ກະຈະຢູ່ໃນກີຕາ.